ຄືນນີ້ກໍຖືວ່າເປັນຄ່ຳຄືນທີ່ພິເສດ ເພາະຈະໄດ້ທຳການຈັດງານປະກວດນາງສາວຊົນເຜົ່າໃນທົ່ວແຂວງຜົ້ງສາລີຂອງພວກເຮົາ, ເຊິ່ງໃນຄ່ຳຄືນນີ້ມີ 12 ຊົນເຜົ່າທີ່ຈະຮ່ວມເຂົ້າປະກວດ. ສະນັ້ນ ເພື່ອບໍ່ເປັນການເສຍເວລາ ແລະ ເຖິງເວລານັດໝາຍໃນການປະກວດງານໃນຄ່ຳຄືນນີ້, ກ່ອນອື່ນຂໍຮຽນທ່ານ ຄຳເຈນ ວົງໂພສີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຜົ້ງສາລີທີ່ນັບຖືຢ່າງສູງ, ຮຽນບັນດາທ່ານກຳມະການປະຈຳພັກແຂວງ, ກຳມະການພັກແຂວງ ແລະ ກຳມະການພັກລັດຂັ້ນແຂວງ, ຂັ້ນເມືອງ, ຕະຫຼອດຮອດພະນັກງານລັດຖະກອນ ແລະ ພໍ່ແມ່ປະຊາຊົນບັນດາເຜົ່າ ພາຍໃນເທດສະບານແຂວງ ແລະ ເຈັດເມືອງທີ່ເຂົ້າຮ່ວມ. ສຳລັບຄ່ຳຄືນນີ້ຖືວ່າເປັນຄ່ຳຄືນທີສອງທີ່ໄດ້ທຳການປະກວດນາງສາວງາມບັນດາເຜົ່າ. ສະນັ້ນ ອີກເທື່ອໜຶ່ງ ເພື່ອເຮັດໃຫ້ງານນີ້ມີຄວາມໝາຍຄວາມສຳຄັນ ແລະ ໃຫ້ບັນດາທ່ານພໍ່ແມ່ພີ່ນ້ອງບັນດາເຜົ່າໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບຈຸດປະສົງຂອງງານໃນຄ່ຳຄືນນີ້, ຕໍ່ໄປຂໍຮຽນເຊີນທ່ານ ອູຄຳ ຕຸລະພັນ ຮັກສາການຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ຂຶ້ນກ່າວຈຸດປະສົງຕໍ່ງານດັ່ງກ່າວ. ຂໍຮຽນເຊີນ. ຂໍເຊີນ. ບັນດາທ່ານແຂກຜູ້ມີກຽດ, ເພື່ອນມິດສະຫາຍທີ່ຮັກແພງທັງຫຼາຍ, ພິທີປະກວດນາງສາວງາມຢູ່ແຂວງຜົ້ງສາລີພວກເຮົາໃກ້ຈະດຳເນີນຢ່າງເປັນທາງການແລ້ວເວລານີ້. ຂໍຮຽນປະທານພິທີທີ່ເຄົາລົບນັບຖືຢ່າງສູງ, ຂໍຮຽນບັນດາທ່ານຫົວໜ້າພະແນກ, ຄະນະພະແນກ, ອົງການທຽບເທົ່າ, ອົງການຈັດຕັ້ງມະຫາຊົນ, ອົງການປ້ອງກັນຊາດ, ປ້ອງກັນຄວາມສະຫງົບ, ນັກທຸລະກິດທັງພາຍໃນ ແລະ ຕ່າງປະເທດ, ປະຊາຊົນບັນດາເຜົ່າ, ພະນັກງານລັດຖະກອນ, ຕົວແທນຈາກແຕ່ລະພາກສ່ວນທີ່ເຄົາລົບນັບຖືຢ່າງສູງ. ມື້ນີ້ພວກເຮົາຄະນະຮັບຜິດຊອບໄດ້ຈັດປະກວດນາງສາວງາມບັນດາເຜົ່າຂອງແຂວງຜົ້ງສາລີ ຮ່ວມກັບອົງການພັກລັດແຂວງຜົ້ງສາລີ ພ້ອມກັບເຕົ້າໂຮມຢູ່ສະໜາມກິລາແຫ່ງນີ້. ເພາະວ່າອົງການພັກລັດແຂວງພວກເຮົາແມ່ນໄດ້ພ້ອມກັນເປີດງານປະກວດນາງສາວງາມບັນດາເຜົ່າຂອງແຂວງຜົ້ງສາລີ ເຊິ່ງແມ່ນຕົວແທນມາຈາກເຈັດເມືອງຂອງແຂວງຜົ້ງສາລີ. ໃນນີ້ເມືອງລະສາມທ່ານ, ລວມໝົດມີ 21 ທ່ານ, ເຊິ່ງເປັນຄັ້ງທຳອິດທີ່ໄດ້ມາເຂົ້າປະກວດໃນຄັ້ງນີ້ຢ່າງມີບັນຍາກາດຄຶກຄື້ນ, ເປັນກຽດໃນການເຂົ້າຮ່ວມໃນຄຳນັບ ເພື່ອເປັນການເປີດປີທ່ອງທ່ຽວ 2018 ຂຶ້ນຢ່າງເປັນທາງການທີ່ແຂວງຜົ້ງສາລີທີ່ຈະມາຮອດໃນໃກ້ນີ້. ສິ່ງສຳຄັນແມ່ນເປັນການສົ່ງເສີມວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ເປັນການສົ່ງເສີມອະນຸລັກວັດທະນະທຳ, ການນຸ່ງຖືບັນດາເຜົ່າໃຫ້ຍືນຍົງຄູ່ກັບຄົນລາວຕະຫຼອດໄປ ແລະ ທັງເປັນການໂຄສະນາໃຫ້ຄົນລຸ້ນສືບທອດ ເພື່ອປຸກຈິດສຳນຶກໃຫ້ແກ່ການອະນຸລັກບັນດາເຜົ່ານັບມື້ນັບດີຂຶ້ນ. ໃນພິທີການປະກວດນາງສາວງາມອັນຄຶກຄື້ມ ແລະ ມີຄວາມໝາຍສຳຄັນນີ້ ເປັນກຽດຕ້ອນຮັບການເຂົ້າຮ່ວມຂອງທ່ານ ຄຳເຈນ ວົງໂພສີ ກຳມະການສູນກາງພັກ, ເລຂາຄະນະພັກ, ເຈົ້າແຂວງແຂວງຜົ້ງສາລີ. ຂໍສະແດງຄວາມຕ້ອນຮັບ ແລະ ຊົມເຊີຍຢ່າງສຸດອົກສຸດໃຈ. ຂໍສະແດງຄວາມຕ້ອນຮັບ ແລະ ຊົມເຊີຍບັນດາທ່ານຫົວໜ້າພະແນກ, ຄະນະພະແນກ, ອົງການທຽບເທົ່າ, ອົງການຈັດຕັ້ງມະຫາຊົນ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ນັກທຸລະກິດທັງພາຍໃນ ແລະ ຕ່າງປະເທດ, ຫົວໜ່ວຍທຸລະກິດທັງພາກລັດ ແລະ ເອກະຊົນ, ນັກຮຽນຮູ້, ນັກສຶກສາ, ພະນັກງານລັດຖະກອນ, ຕົວແທນມາຈາກແຕ່ລະພາກສ່ວນ, ພໍ່ແມ່ປະຊາຊົນບັນດາເຜົ່າໃນທົ່ວແຂວງຜົ້ງສາລີ ກໍໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ຕໍ່ໄປນີ້ ຂ້າພະເຈົ້າຂໍມອບເວທີນີ້ໃຫ້ແກ່ຄະນະຮັບຜິດຊອບດຳເນີນລາຍການ ເພື່ອດຳເນີນການປະກວດນາງສາວຍິງງາມຂອງບັນດາເຜົ່າແຂວງຜົ້ງສາລີ ໃນເວລານີ້ເປັນຕົ້ນໄປ. ຂໍຮຽນເຊີນ. ເຈົ້າ ກະທາງທ່ານ ພູຄຳ ຕຸລາພັນ ເນາະ ວ່າການແທນພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຂອງແຂວງຜົ້ງສາລີຂອງພວກເຮົາ ກໍໄດ້ກ່າວຈຸດປະສົງກ່ຽວກັບງານສຳລັບຄ່ຳຄືນມື້ນີ້. ກ່ອນຈະຮອດເວລານາທີເນາະ ກໍໃກ້ໆເຂົ້າມາແລ້ວຕອນນີ້ເນາະ ຂ້າພະເຈົ້າຂໍອະນຸຍາດອ່ານລາຍຊື່ຄະນະກຳມະການຜູ້ຕັດສິນ ໃຫ້ກັບງານປະກວດນາງສາວບັນດາເຜົ່າຂອງແຂວງຜົ້ງສາລີ ສຳລັບຄ່ຳຄືນມື້ນີ້ເນາະ ເພື່ອໃຫ້ທຸກໆທ່ານໄດ້ຮູ້ນຳກັນວ່າ ທ່ານໃດແດ່ເນາະ ທີ່ວ່າເປັນຄະນະກຳມະການຕັດສິນຊີ້ຂາດກ່ຽວກັບເລື່ອງນາງສາວງາມຂອງພີ່ນ້ອງບັນດາເຜົ່າຂອງແຂວງຜົ້ງສາລີຂອງພວກເຮົາເນາະ. ເຈົ້າ ກະທີໜຶ່ງ ທ່ານທີໜຶ່ງໄດ້ແກ່ທ່ານນາງ ວັນນາລີ ເຈນຄຳເລັກເນາະ ຮອງຫົວໜ້າພະແນກ ທວທ ແຂວງ. ທ່ານທີສອງໄດ້ແກ່ທ່ານ ຍິນໄຊ ແກ້ວນາ ອະດີດຫົວໜ້າພະແນກ ທວທ ແຂວງຜົ້ງສາລີ. ທ່ານທີສາມໄດ້ແກ່ທ່ານ ຍີຫຼ້າ ຈັນເພັດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ. ທີສີ່ ທ່ານ ທວນ ມະນີວົງ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງຜົ້ງສາລີ. ທ່ານທີຫ້າໄດ້ແກ່ທ່ານ ບົວເງິນ ສິດທິວົງ ຫົວໜ້າຫ້ອງການເມືອງ ກອງບັນຊາການ ປກສ ແຂວງຜົ້ງສາລີ. ທ່ານທີຫົກໄດ້ແກ່ທ່ານນາງ ບົວໄຂ ວິພາກອນ ຮອງປະທານສະຫະພັນແມ່ຍິງແຂວງຜົ້ງສາລີ. ທ່ານທີເຈັດ ທ່ານ ບຸນໄຊ ຫຼ້າສຸວົງ ຮອງຫົວໜ້າຫ້ອງການເມືອງ ກອງບັນຊາການ ປກສ ແຂວງ. ທ່ານທີແປດ ທ່ານ ຄຳແພງ ວັນສີລາລົມເນາະ ທີມງານຈາກໂທລະພາບຊ່ອງ ປກສ ປ້ອງກັນຄວາມສະຫງົບເນາະ ຈາກການທີ່ການເປັນຄະນະກຳມະການຕັດສິນກ່ຽວກັບງານປະກວດສຳລັບຄ່ຳຄືນມື້ນີ້ເນາະ. ສຳລັບງານເຮົາຈະເກີດຂຶ້ນໄດ້ສຳລັບຄັ້ງນີ້ເນາະ ກະມີຫຼາຍໆພາກສ່ວນເນາະ ທີ່ມາໃຫ້ຄວາມເຫັນຄວາມສຳຄັນເນາະ ໂດຍສະເພາະກະແມ່ນທາງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຜົ້ງສາລີເນາະ ເພິ່ນເປັນຜູ້ອຳນວຍຄວາມສະດວກທຸກສິ່ງທຸກຢ່າງ ເພື່ອເປັນການສົ່ງເສີມເນາະ ຮີດຄອງປະເພນີ ອະນຸລັກຮັກສາວັດທະນະທຳ ຮີດຄອງປະເພນີຂອງພີ່ນ້ອງບັນດາເຜົ່າ ແລ້ວກໍພ້ອມດ້ວຍທຸກໆອົງການຈັດຕັ້ງເນາະຂອງແຂວງ ການນຳຂອງແຂວງເນາະ ເພິ່ນກໍເຫັນຄວາມສຳຄັນ ເພິ່ນກະໄດ້ມີຄຳເຫັນ ເຫັນດີເຫັນພ້ອມວ່າຊີ້ຊະເນາະ ພ້ອມດ້ວຍງານຄັ້ງນີ້ກະໄດ້ເກີດຂຶ້ນວ່າຊີ້ຊະ. ນອກຈາກນັ້ນກໍຍັງມີຜູ້ເຫັນຄວາມສຳຄັນຂອງງານນີ້ອີກເປັນພິເສດ ແລ້ວກໍຄືບໍລິສັດຫ້າງຮ້ານຕ່າງໆ ກໍຄືບໍລິສັດລາວສະກາຍເວເນາະ ແລະກໍທະນາຄານນະໂຍບາຍ ຢູນິເທວເນາະ ບໍລິສັດຢູນິເທວ ແລ້ວກໍພ້ອມດ້ວຍທະນາຄານສົ່ງເສີມກະສິກຳເນາະ ເປັນຜູ້ໃຫ້ຄວາມອຸປະຖຳເນາະ ຊ່ວຍໃນງານຄັ້ງນີ້. ເຈົ້າ ແລະ ຂາດບໍ່ໄດ້ອີກຢ່າງໜຶ່ງ ນັ້ນກໍຄືນາງສາວບັນດາເຜົ່າທີ່ມາຈາກເຈັດເມືອງໃນທົ່ວແຂວງ ເຊິ່ງໃຫ້ການຮ່ວມໄມ້ຮ່ວມມືໃນຄ່ຳຄືນນີ້. ແລະ ຕໍ່ໄປຂໍອະນຸຍາດເລີ່ມເຂົ້າສູ່ງານປະກວດນາງສາວງາມບັນດາເຜົ່າ. ຕໍ່ໄປຂໍເຊີນບັນດາທ່ານຮັບຊົມການປະກວດນາງສາວບັນດາເຜົ່າຮອບທຳອິດໃນຄ່ຳຄືນນີ້. ສຳລັບນາງສາວໝາຍເລກ 1 ນາງມາໄລທອງ ລາວສ່ຽວ ຊົນເຜົ່າເອີປ່າ ເຊິ່ງຕົວແທນສົ່ງເຂົ້າປະກວດແມ່ນມາຈາກເມືອງສຳພັນ. ຂໍຮຽນເຊີນບັນດາທ່ານຕິດຕາມຮັບຊົມໄດ້. ເຊີນມາເຂົ້າພົບກັນ. ຜູ້ເຂົ້າປະກວດໝາຍເລກທີ 2 ໄດ້ແກ່ນາງ ບົວຈັນ ໄຊຍະລາດ ມາໃນຊົນເຜົ່າພູນ້ອຍ ເມືອງຜົ້ງສາລີ ເປັນຜູ້ສົ່ງເຂົ້າປະກວດ. ເຈົ້າ ມີຢູ່ໃນເຈັດເມືອງຂອງແຂວງຜົ້ງສາລີ. ຊົນເຜົ່າພູນ້ອຍ ຕັ້ງຢູ່ທາງຕານ ບ້ານຊ່ອງ ຕານ ລຽບເມືອງ ນ້ຳຫ້ວຍ. ທາງເສັ້ນຕົ້ນຕອນໃນເມື່ອກ່ອນແມ່ນເອົາການເຮັດໄຮ່ ປູກພືດ ທາດແປ້ງ ຕົ້ນໄມ້ ເຮັດໝາກ ທັງກັບການລ້ຽງສັດໃຫຍ່ ແລະ ສັດນ້ອຍ. ສຳລັບຜູ້ເຂົ້າປະກວດໝາຍເລກທີ 3 ໄດ້ແກ່ນາງ ພວງມາລາ ສີໄຄຍົງ ຈາກຊົນເຜົ່າລື ເມືອງຍອດອູ ເປັນຜູ້ສົ່ງເຂົ້າປະກວດ. ເຈົ້າ ເຜົ່າລືກໍເປັນເຜົ່າ ຜົ່າໜຶ່ງທີ່ມີຖິ່ນຖານຕັ້ງຢູ່ລຳເນົາຢູ່ຕາມທົ່ງພຽງ ລຽບຕາມແມ່ນ້ຳລຳເຊ ເປັນດິນແດນນ້ຳພູເຂົ້າພູຜາ ເຂົ້າຂາວສາວງາມ ຢູ່ເຮືອນຊານກິນເຂົ້າໜຽວ ອາຊີບຕົ້ນຕໍແມ່ນເຮັດໄຮ່ ປູກພືດພັນຫຍ້າຫາ ຕົ້ນໄມ້ກິນໝາກ ແລະ ລ້ຽງສັດໃຫຍ່ສັດນ້ອຍເປັນຈຳນວນຫຼາຍ ຕັ້ງເປັນບ້ານໃຫຍ່ ມີປະຊາກອນຢູ່ຮ່ວມກັນຢ່າງໜາແໜ້ນ. ສຳລັບນ້ອງນາງສາວຜູ້ເຂົ້າປະກວດໝາຍເລກທີ 4 ໄດ້ແກ່ນາງ ຈິດຕະພອນ ໄຊຍະພອນ ຊົນເຜົ່າລາວລຸ່ມ ເມືອງໃໝ່ ເປັນຜູ້ສົ່ງເຂົ້າປະກວດ. ເຈົ້າ, ສຳລັບວິຖີຊີວິດຂອງຊົນເຜົ່າລາວລຸ່ມ ເປັນເຜົ່າໜຶ່ງທີ່ມີຈຳນວນພົນລະເມືອງໜ້ອຍ, ສ່ວນຫຼາຍມີຖິ່ນຖານຕັ້ງຢູ່ພູມສັນຖານຢູ່ລຽບຕາມແຄມແມ່ນ້ຳລຳເຊ ເຊັ່ນ ສາຍນ້ຳປູ, ນ້ຳຮາກ ແລະ ນ້ຳບົວ. ອາຊີບຕົ້ນຕໍໃນເມື່ອກ່ອນແມ່ນເອົາການຖາງປ່າເຮັດໄຮ່, ປູກຕົ້ນໄມ້ກິນໝາກ, ລ້ຽງສັດໃຫຍ່ສັດນ້ອຍ. ປັດຈຸບັນໄດ້ຫັນມາປູກຕົ້ນໄມ້ອຸດສາຫະກຳ ເຊັ່ນ ຢາງພາລາ, ໄມ້ສັກ, ໝາກແໜ່ງ ແລະ ເປັນເຜົ່າທີ່ມີຄວາມຊຳນານໃນການເມືອ. ຜູ້ເຂົ້າປະກວດໝາຍເລກທີ 5 ໄດ້ແກ່ນາງ ຈັນມາລີ ແສນຍອດ ຈາກຊົນເຜົ່າຜູ້ນ້ອຍ ເມືອງບຸນເໜືອ ເປັນຜູ້ສົ່ງເຂົ້າປະກວດ. ເຈົ້າ, ສຳລັບຊົນເຜົ່າຜູ້ນ້ອຍ ແມ່ນມີຫຼາຍແຂວງ ແລະ ມີຢູ່ໃນເຈັດເມືອງທົ່ວແຂວງ. ຊົນເຜົ່າຜູ້ນ້ອຍຖືອາຊີບໃນການປູກພືດພັນແປ້ງ, ຕົ້ນໄມ້ກິນໝາກ ແລະ ຕິດພັນກັບການລ້ຽງສັດໃຫຍ່ສັດນ້ອຍ. ປັດຈຸບັນແມ່ນໄດ້ປູກຕົ້ນໄມ້ອຸດສາຫະກຳປະເພດພືດຕ່າງໆເປັນສິນຄ້າ. ອັນພິເສດຂອງຊົນເຜົ່າຜູ້ນ້ອຍຖືສາສະໜາພຸດ, ມີວັດວາອາຮາມ, ມີພະສົງສາມະເນນ, ມີການຕັກບາດຫຍາດນ້ຳ, ຫຼິ້ນປີໃໝ່ລາວ ດ້ວຍການຜ່ານຜາສາດໃຫ້ພໍ່ແມ່ຜູ້ລ່ວງລັບໄປນັ້ນເອງ. ສຳລັບນາງສາວຜູ້ເຂົ້າປະກວດໝາຍເລກທີ 6 ໄດ້ແກ່ນາງສາວ ພອນສີ ຕອມມະນີ ຈາກຊົນເຜົ່າລື ເມືອງບຸນໃຕ້ ເປັນຜູ້ສົ່ງເຂົ້າປະກວດ. ເຈົ້າ, ສຳລັບເຜົ່າລືກໍເປັນເຜົ່າໜຶ່ງທີ່ມີຖິ່ນຖານຕັ້ງຢູ່ຕາມທົ່ງພຽງລຽບຕາມແມ່ນ້ຳລຳເຊ ເປັນດິນແດນພູເຂົ້າປ່າ. ເຊິ່ງໃນນີ້ອາຊີບຕົ້ນຕໍຂອງພໍ່ແມ່ປະຊາຊົນຊາວເຜົ່າລືແມ່ນຖືເອົາການປູກພືດພັນຫຍ້າຫາ ຕົ້ນໄມ້ກິນໝາກ ແລະ ລ້ຽງສັດໃຫຍ່ສັດນ້ອຍຈຳນວນຫຼາຍ, ເຊິ່ງຕັ້ງຖິ່ນຖານເປັນບ້ານໃຫຍ່, ມີປະຊາກອນຢູ່ຮ່ວມກັນຢ່າງໜາແໜ້ນ, ເຊິ່ງເປັນເຜົ່າທີ່ມີຄວາມດຸໝັ່ນຂະຫຍັນພຽນໃນການອອກແຮງງານ ແລະ ພັດທະນາ, ມີພອນສະຫວັນໃນການເຂົ້າຮ່ວມຮຽນ, ການຄ້າຂາຍ, ການແລກປ່ຽນສິນຄ້າຕ່າງໆ. ສຳລັບນາງສາວຜູ້ເຂົ້າປະກວດໝາຍເລກທີ 7 ໄດ້ແກ່ນາງ ລັດຕະນາ ຈາກຊົນເຜົ່າຂະມຸ ເມືອງຂວາ ເປັນຜູ້ສົ່ງເຂົ້າປະກວດ. ເຈົ້າ, ສຳລັບຊົນເຜົ່າຂະມຸເປັນຊົນເຜົ່າທີ່ມີຈຳນວນພົນລະເມືອງຫຼາຍໃນອັນດັບທີສອງຂອງຈຳນວນ 15 ເຜົ່າ, ເຊິ່ງມີຢູ່ໃນທົ່ວເມືອງ ຫຼື ໃນທົ່ວເຈັດເມືອງຂອງແຂວງ, ມີທີ່ຕັ້ງຢູ່ເຮົາ. ສ່ວນໃຫຍ່ແມ່ນຕັ້ງຢູ່ພູ ແລະ ສ່ວນໜຶ່ງແມ່ນຕັ້ງຢູ່ຕາມລຽບແມ່ນ້ຳລຳເຊ, ຫ້ວຍນ້ຳຕ່າງໆ, ເຊິ່ງນິຍົມອາຫານປະເພດເກາະຫຼາມ ຫຼື ປູລູ. ການຕັ້ງເຮືອນແມ່ນຕັ້ງເຮືອນຫາກິນເຂົ້າໜຽວ. ອາຊີບຕົ້ນຕໍໃນເມື່ອກ່ອນແມ່ນເອົາການຖາງປ່າເຮັດໄຮ່ ແລະ ຕິດພັນກັບການລ້ຽງສັດໃຫຍ່ສັດນ້ອຍ. ສຳລັບນາງສາວຜູ້ເຂົ້າປະກວດໝາຍເລກທີ 8 ໄດ້ແກ່ນາງ ຫຼ້າຄຳ ເຫຼົ່າຄຳແພງ ຈາກຊົນເຜົ່າມົ້ງ ເມືອງສຳພັນ ເປັນຜູ້ສົ່ງເຂົ້າປະກວດ. ເຈົ້າ, ສຳລັບຊົນເຜົ່າມົ້ງກໍເປັນຊົນເຜົ່າໜຶ່ງທີ່ຕັ້ງພູມລຳເນົາ ພູມສັນຖານຢູ່ຈອມພູສູງ, ຕັ້ງເຮືອນຕ່ຳ, ແຍກຍ້າຍກັນຢູ່ເປັນກຸ່ມ, ສາຍເສື້ອເປັນເຜົ່າ, ຖືສາສະໜາຜີ ແລະ ຄຣິສຕຽນ. ອາຊີບເອົາການຖາງປ່າເຮັດໄຮ່, ປູກພືດທັດແປ້ງ, ຕິດພັນກັບການລ້ຽງສັດປະເພດໃຫຍ່ນ້ອຍ, ເປັດໄກ່, ເປັນເຜົ່າທີ່ມີຄວາມຊຳນານໃນການລ່າປ່າ, ຊອກຢູ່ຫາກິນຕາມທຳມະຊາດ, ມີຄວາມດຸໝັ່ນຂະຫຍັນພຽນໃນການອອກແຮງງານ, ມີຄວາມອາດຫານ, ພາສາປາກເວົ້າ, ການນຸ່ງຖືເປັນເອກະລັກ. ສຳລັບນາງສາວຜູ້ເຂົ້າປະກວດໝາຍເລກທີ 9 ໄດ້ແກ່ນາງ ດາລາທິບ ສີສະໝຸດ ຈາກຊົນເຜົ່າຮາຢີ ເມືອງຍອດອູ ເປັນຜູ້ສົ່ງເຂົ້າປະກວດ. ເຈົ້າ ສຳລັບຊົນເຜົ່າຮາຢີກໍເປັນຊົນເຜົ່າໜຶ່ງ ດ້ານປະຊາກອນ ແລະ ຈຳນວນບ້ານ ມີທີ່ຕັ້ງພູມສັນຖານຕາມຫ້ວຍຮ່ອງ ຮອຍພູຜາ ອາຊີບຕົ້ນຕໍແມ່ນເຂົ້າການເຮັດໄຮ່ ປູກພືດຕ່າງໆ ສ່ວນໜ້ອຍມີການເຮັດນາ ຊ່ວງທີ່ມີນ້ຳຫ້ວຍ ແລະ ເອົາການລ້ຽງສັດໃຫຍ່ສັດນ້ອຍ. ພ້ອມນີ້ກໍຍັງເອົາການໃນການຊອກຢູ່ຫາກິນຕາມທຳມະຊາດ. ເຜົ່າຮາຢີເປັນເຜົ່າທີ່ສຶກສາສະໜາມດີ ມີສະຫຼຽງ ຝ່າຍຫາ ສີທອງ ສີແດງ ເຈົ້າຟ້າເຈົ້າແດນ. ສຳລັບນາງສາວຜູ້ເຂົ້າປະກວດໝາຍເລກທີ 10 ໄດ້ແກ່ນາງ ກູ້ ຈົງເບຍຈາ ຊົນເຜົ່າມົ້ງ ເມືອງບຸນໃຕ້ ເປັນຜູ້ສົ່ງເຂົ້າປະກວດ. ເຈົ້າ ສຳລັບຊົນເຜົ່າມົ້ງແມ່ນແມ່ຍິງຖືແບບກະໂປງ ແຂນເສື້ອປະກອບດ້ວຍລາຍປະດັບດ້ວຍສີສັນຕ່າງໆ ສ່ວນຜູ້ຊາຍນຸ່ງໂສ້ງຂາໃຫຍ່ ຊຸດສີດຳນິນ ມີສຽງຂັບແບບຟ້ອນ ເປົ່າແຄນ ແລະ ເປົ່າໄຟໄໝ້ ເປັນໜ້າອອນຊອນ ເຊິ່ງມີການເປົ່າແຄນຟ້ອນ ໂຍນໝາກຄອນ ຕີໝາກຄາງ ແລະ ອື່ນໆ. ສຳລັບນາງສາວຜູ້ເຂົ້າປະກວດໝາຍເລກທີ 11 ໄດ້ແກ່ນາງ ກອງຄຳ ໜໍ່ມະນີ ຊົນເຜົ່າລື ເມືອງບຸນໃຕ້ ເປັນຜູ້ສົ່ງເຂົ້າປະກວດ. ເຈົ້າ ສຳລັບຊົນເຜົ່າລືກໍຖືວ່າເປັນເຜົ່າໜຶ່ງທີ່ມີຄວາມມຸ້ງໝັ້ນຂະຫຍັນພຽນໃນການອອກແຮງງານ ພັດທະນາ ມີພອນສະຫວັນໃນການຊອກຮູ້ຮ່ຳຮຽນ ການຄ້າຂາຍ ການແລກປ່ຽນສິນຄ້າຕ່າງໆ. ຜູ້ຊາຍມີຄວາມຊຳນານໃນການສານແຫ ສານລອງ ການຫາປາ ການກະປຸກກະຕ່າ ຫາບຫຍ້າຄາ ແມ່ຍິງມີຄວາມເຊື່ອໃນການປູກຝ້າຍ ການຕັດຫູທໍໄໝ ການຫຍິບປັກຜັກແສ່ວ ມີລວດລາຍງາມທີ່ສຸດ. ສຳລັບແມ່ຍິງແມ່ນເອົາການແບບແມ່ຍິງຜູ້ຊາຍເປັນເອກະລັກໂດຍສະເພາະ ຜູ້ຊາຍນຸ່ງຊຸດສີດຳ ມີຜ້າຂາວທຽນຫົວ. ສຳລັບນາງສາວຜູ້ເຂົ້າປະກວດໝາຍເລກທີ 12 ໄດ້ແກ່ນາງ ສົມມະລີ ສຸລິວົງ ຊົນເຜົ່າໄທແດງ ເມືອງໃໝ່ ເປັນຜູ້ສົ່ງເຂົ້າປະກວດ. ເຈົ້າ ສຳລັບເຜົ່າໄຕແດງແມ່ນຂຶ້ນນຳເຜົ່າໄຕ. ເຜົ່າໄຕແດງມີເຜົ່າໄຕ ໄຕແດງ ແລະ ໄຕຂາວ. ຊົນເຜົ່ານີ້ເປັນຊົນເຜົ່າມີທີ່ຕັ້ງພູມສັນຖານຢູ່ຕາມຮ່ອງແມ່ນ້ຳຕ່າງໆ ຢູ່ເຮືອນຊານເຮັດເຂົ້າໜຽວ ມັກຕັ້ງບ້ານໃຫຍ່ຢູ່ຕາມຮ່ອງແມ່ນ້ຳ ຫາບພຽງ ອາຊີບຕົ້ນຕໍແມ່ນການເຮັດນາ ລ້ຽງສັດໃຫຍ່ສັດນ້ອຍ ແລະ ປູກຕົ້ນໄມ້ກິນໝາກ. ສຳລັບນາງສາວຜູ້ເຂົ້າປະກວດໝາຍເລກທີ 13 ໄດ້ແກ່ນາງ ສຸດາລັດ ລາວລຸງ ຊົນເຜົ່າແຮ່ ຈາກເມືອງຫົງສາລີ ເປັນຜູ້ສົ່ງເຂົ້າປະກວດ. ເຈົ້າ ສຳລັບເຜົ່າຮອງກໍເປັນເຜົ່າໜຶ່ງທີ່ມີເອກະລັກສະເພາະ ໂດຍສະເພາະກໍແມ່ນການເຮັດອາຊີບແບບການເຮັດນາ ປູກພືດຜັກແປ້ງ ຕິດພັນກັບການລ້ຽງສັດໃຫຍ່ສັດນ້ອຍ ແລະ ມີການຜະລິດອາຫານພື້ນເມືອງ ເຊັ່ນ ຖົ່ວເນົ່າ ຖົ່ວພູ ເຂົ້າໜົມ ແລະ ເປັນເຜົ່າທີ່ມີຄວາມຊຳນານໃນການຄ້າຂາຍ ແລກປ່ຽນສິນຄ້າ ແລະ ເປັນນັກທຸລະກິດ. ສຳລັບນາງສາວຜູ້ເຂົ້າປະກວດໝາຍເລກທີ 14 ໄດ້ແກ່ນາງ ບົວໄລ ດາວປະເສີດ ຊົນເຜົ່າຂະມຸ ຈາກເມືອງມັດ ຜູ້ສົ່ງເຂົ້າປະກວດ. ເຈົ້າ ສຳລັບເຜົ່າຂະມຸກໍເປັນເຜົ່າໜຶ່ງທີ່ມີຮີດຄອງປະເພນີອັນດີງາມໃນການນັບຖື ມີການຟ້ອນ ກຳນຳເຕີມ ມີເຄື່ອງດົນຕີ ເປົ່າຫຼອດ ເຊິ່ງສຳລັບໃນບຸນງານຕ່າງໆ ກໍເລີຍມີພາສາປາກເວົ້າທີ່ເປັນເອກະລັກ ມີຄວາມຊຳນານງານໃນການຊອກຢູ່ຫາກິນ ເຊິ່ງເປັນຄົນມຸ້ງໝັ້ນຂະຫຍັນພຽນໃນການອອກແຮງງານ ມີຄວາມສາມັກຄີຮັກແພງກັນເອງ ເປັນຜູ້ທີ່ມີນ້ຳໃຈເສຍສະຫຼະ ແລະ ອັນສູງສົ່ງ ມີຄວາມທຸລະຂາດຫານ. ສຳລັບນາງສາວຜູ້ເຂົ້າປະກວດໝາຍເລກທີ 15 ໄດ້ແກ່ນາງສາວ ສີອຳໄພ ໂພທິວັນ ມາໃນຊົນເຜົ່າອາຄາ ເມືອງຂວາ ເປັນຜູ້ສົ່ງເຂົ້າປະກວດ. ເຈົ້າ ສຳລັບເຜົ່າອາຄາກໍປະກອບມີ 11 ແຊງ ເປັນຊົນເຜົ່າທີ່ມີຈຳນວນພົນລະເມືອງຫຼາຍໃນອັນດັບທີ 1 ຈຳນວນ 15 ເຜົ່າໃນທົ່ວແຂວງ ເຊິ່ງມີທີ່ຕັ້ງພູມລຳເນົາ ພູມສັນຖານຢູ່ພູສູງ ອາກາດລວງດີ. ອາຊີບຕົ້ນຕໍແມ່ນການເອົາຖາງປ່າເຮັດໄຮ່ ປູກພືດຜັກແປ້ງ ເຊິ່ງຕິດພັນກັບການລ້ຽງສັດໃຫຍ່ສັດນ້ອຍ ຖືສາສະໜາຜີ ມີການກິນຈຽງ ລ້ຽງຜີພໍ່ຜີແມ່ໃນແຕ່ລະປີ. ສຳລັບນາງສາວຜູ້ເຂົ້າປະກວດໝາຍເລກທີ 16 ໄດ້ແກ່ນາງ ນັດສຸດາ ຊົນເຜົ່າລາວລຸ່ມ ເມືອງຂວາ ເປັນຜູ້ຊົງເຂົ້າປະກວດ. ເຈົ້າ ສຳລັບຊົນເຜົ່າລາວລຸ່ມກໍເປັນຊົນເຜົ່າໜຶ່ງທີ່ຖືສາສະໜາພຸດ ມີວັດວາອາຮາມ ມີຄູບາອາຈານ ມີການຫຼິ້ນດົນຕີໄມ້ລາວ ມີສຽງຂັນ ອ່ານໜັງສື ຂັບ ບາງກໍມີດົນຕີ ເຊັ່ນ ລະນາດ ກອງ ຄ້ອນ ແຊງ ແຄນ ແລະ ມີການຖືທີ່ເປັນລະບຽບຍາມຕາ. ແຕ່ວ່າຈິດໃຈຂອງແມ່ຍິງມີການໃສ່ຜ້າແຜ່ນແຂນ ແອນ ມີຍ້ອງຢ່າງສວຍງາມ. ສຳລັບນາງສາວຜູ້ເຂົ້າປະກວດໝາຍເລກທີ 17 ໄດ້ແກ່ນາງ ແສງຊອນ ອາວັນນະສານ ຈາກຊົນເຜົ່າໂລໂລໂພ ເມືອງຍອດອູ ເປັນຜູ້ຊົງເຂົ້າປະກວດ. ເຈົ້າ ເຜົ່າໂລໂລກໍເປັນເຜົ່າໜຶ່ງທີ່ນອນຢູ່ໃນແຂວງຜົ້ງສາລີຂອງພວກເຮົາ ເຊິ່ງມີທີ່ຕັ້ງພູມສັນຖານຕາມຮ່ອງຫ້ວຍ ບ່ອນທີ່ມີແມ່ນ້ຳຊົມໃຊ້ຢ່າງພຽງພໍ. ການຕັ້ງພູມລຳເນົາມັກຢູ່ເປັນບ້ານໃຫຍ່ ຕັ້ງເຮືອນຕ່ຳ ຝາເຮືອນຕ່ຳດ້ວຍດິນນາປະມານ 50 ເຖິງ 60 ເຊັນ. ອາຊີບຕົ້ນຕໍແມ່ນເຮັດນາ ແລະ ເຮັດໄຮ່ຈຳນວນໜຶ່ງ ທັງປູກພືດຜັກແປ້ງ ຕິດພັນກັບການລ້ຽງສັດໃຫຍ່ ສັດນ້ອຍເປັນຈຳນວນຫຼວງຫຼາຍ ເພື່ອເປັນສິນຄ້າຂາຍອອກ ເຊິ່ງເປັນເຜົ່າທີ່ມັກຄ້າຂາຍ ແລະ ແລກປ່ຽນສິນຄ້າຕ່າງໆ. ສຳລັບນາງສາວຜູ້ເຂົ້າປະກວດໝາຍເລກທີ 18 ໄດ້ແກ່ນາງສາວ ພອນພາວັນ ທິບມະນີວົງ ຈາກຊົນເຜົ່າລື ເມືອງບຸນເໜືອ ເປັນຜູ້ຊົງເຂົ້າປະກວດ. ເຈົ້າ ສຳລັບເຜົ່າລືກໍເປັນເຜົ່າໜຶ່ງທີ່ມີຄວາມດຸໝັ່ນຂະຫຍັນພຽນໃນການອອກແຮງງານ, ພັດທະນາ ແລະ ມີພອນສະຫວັນໃນການຊອກຮູ້ຮ່ຳຮຽນ, ການຄ້າຂາຍ, ການແລກປ່ຽນສິນຄ້າຕ່າງໆ. ຜູ້ຊາຍມີຄວາມຊຳນານໃນການຫວ່ານແຫ, ການອອກ, ການຫາປາ, ສານຂອງຕ່າງໆ, ນ້ຳຢາງພາ ແລະ ແມ່ຍິງກໍມີຄວາມເຊື່ອໃນການປູກໄຜ່, ການຕ່ຳຫູກທໍໄໝ, ການຫຍິບປັກຖັກແຊວ ມີລວດລາຍທີ່ສວຍສົດງົດງາມທີ່ສຸດ ແລະ ການນຸ່ງຖືຂອງແມ່ຍິງ ແລະ ຜູ້ຊາຍກໍມີເອກະລັກສະເພາະ. ຜູ້ຊາຍແມ່ນນຸ່ງຊຸດສີດຳ ແລະ ຜູ້ຍິງແມ່ນນຸ່ງຊຸດເປັນສິ້ນດຳ ມີແຜ່ນແພຂາວ ວຽນຫົວ ເກາະເກົ້າຫົງ. ສຳລັບນາງສາວຜູ້ເຂົ້າປະກວດໝາຍເລກທີ 19 ໄດ້ແກ່ນາງ ສຸພາພອນ ແກ້ວຄຳດາ ຊົນເຜົ່າລື ເມືອງບຸນເໜືອ ເປັນຜູ້ຊົງເຂົ້າປະກວດ. ເຈົ້າ ເຜົ່າລືກໍເປັນເຜົ່າໜຶ່ງທີ່ຕັ້ງພູມສັນຖານຕາມທົ່ງພຽງ ລຽບຕາມແມ່ນ້ຳລຳເຊ ເປັນດິນແດນພູເຂົາພູປ່າ ເຜົ່າຂາວສາວງາມ ຢູ່ເຮືອນສາງ ກິນເຂົ້າໜຽວ ອາຊີບຕົ້ນຕໍແມ່ນການເຮັດນາ ປູກພືດທັນຍາຫານ ຕົ້ນໄມ້ກິນໝາກ ແລະ ລ້ຽງສັດໃຫຍ່ນ້ອຍ ເປັນຈຳນວນຫຼາຍ ເຊິ່ງຕັ້ງຖິ່ນຖານເປັນບ້ານໃຫຍ່ ມີປະຊາກອນຢູ່ຮ່ວມກັນຢ່າງໜາແໜ້ນ. ສຳລັບນາງສາວຜູ້ເຂົ້າປະກວດໝາຍເລກທີ 20 ໄດ້ແກ່ນາງ ບຸນມີ ລາວຊຽງ ຊົນເຜົ່າຫໍ້ ເມືອງຜົ້ງສາລີ ເປັນຜູ້ຊົງເຂົ້າປະກວດ. ເຈົ້າ ສຳລັບຊົນເຜົ່າຫໍ້ກໍເປັນຊົນເຜົ່າໜຶ່ງທີ່ມີຢູ່ໃນທົ່ວເຈັດເມືອງໃນທົ່ວແຂວງ. ໃນນີ້ຫຼາຍກວ່າໝູ່ແມ່ນຈະມີຢູ່ເມືອງຍອດອູ, ເໜືອ, ໃຕ້, ຜົ້ງສາລີ ແລະ ເມືອງສຳພັນ. ເຜົ່າຫໍ້ມີທີ່ຕັ້ງພູມສັນຖານຕາມຫ້ວຍຮ່ອງ, ພູຜາປ່າດົງ, ອາໄສແຫຼ່ງນ້ຳຕ່າງໆ ເພື່ອເຂົ້າໃນການເຮັດ ສາວຜູ້ເຂົ້າປະກວດໝາຍເລກທີ 21 ເຮົາຜູ້ສຸດທ້າຍ ໄດ້ແກ່ນາງສາວ ຈັນນະພອນ ຍິນທະນົງ ຈາກຊົນເຜົ່າໂອມາ ເມືອງສຳພັນ ເປັນຜູ້ເຂົ້າປະກວດ. ສຳລັບເຜົ່າໂອມາກໍເປັນເຜົ່າໜຶ່ງ ເຊິ່ງປະກອບມີຫຼາຍແຊງ ເປັນຊົນເຜົ່າທີ່ມີຈຳນວນພົນລະເມືອງຫຼາຍໃນອັນດັບໜຶ່ງຂອງເຜົ່າ ເຊິ່ງມີທີ່ຕັ້ງພູມສັນຖານຢູ່ເມືອງສູງ ອາກາດດວງດີ ມີນ້ຳດິບຕົ້ນຕໍ ການເຮັດໄຮ່ ປູກພືດພັນແປ້ງ ແລະ ຕິດພັນກັບການລ້ຽງສັດໃຫຍ່ ແລະ ສັດນ້ອຍ ຖືສາສະໜາຜີ ແລະ ມີການກິນຈຽງລ້ຽງຜີພໍ່ຜີແມ່ໃນແຕ່ລະປີ ມີການເຊື່ອຖື ອົດແອນ ມີສຽງຂັບ ສຽງລຳອັນເປັນຕາອອນຊອນ ມີແບບຟ້ອນໂດຍສະເພາະຂອງເຜົ່າ ດ້ວຍການຖາງບັ້ງໄມ້ ເປົ່າໃບໄມ້. ເຈົ້າ ກະບັນດາທ່ານເຮົາກະໄດ້ເບິ່ງໄດ້ຊົມກັນໄປແລ້ວເນາະ 21 ນ້ອງນາງສາວຈາກຕາງໜ້າໃຫ້ 15 ຊົນເຜົ່າ ເຈັດຕົວເມືອງເນາະ ກະຜ່ານພົ້ນໄປ. ຂໍສຽງຕົບມືດັງໆໃຫ້ກັບນ້ອງນາງສາວຂອງພວກເຮົາເນາະ ສຳລັບຄ່ຳຄືນມື້ນີ້. ເຈົ້າເນາະ ຂ້າພະເຈົ້າຂໍອະນຸຍາດອ່ານສະເໜີນາງສາວຜູ້ເຂົ້າຮອບຜູ້ທີ 10 ເນາະ ສຳລັບງານປະກວດນາງສາວບັນດາເຜົ່າ ສຳລັບຄ່ຳຄືນມື້ນີ້ເນາະ. ເຈົ້າ ຜູ້ທີ່ໄດ້ເຂົ້າປະກວດນາງສາວຜູ້ທີ່ເຂົ້າຮອບຜູ້ທີ 10 ສຳລັບຮອບທີໜຶ່ງເນາະ ໄດ້ແກ່ຜູ້ໃດ? ໄດ້ແກ່ຜູ້ໃດ? ໄດ້ແກ່ໝາຍເລກນຳເບີ 21 ນາງ ຈັນນະພອນ ຍິນທະນົງ ມາເຊີນ. ເຈົ້າເນາະ ອັນນີ້ກໍເປັນນາງສາວຜູ້ທີ່ເຂົ້າຮອບຜູ້ທີ 10 ສຳລັບຮອບທີໜຶ່ງເນາະ. ຕໍ່ໄປບໍ່ເປັນການຊັກຊ້າເສຍເວລາ ໄປພົບກັບນາງສາວຜູ້ທີ່ໄດ້ເຂົ້າຮອບຜູ້ທີເກົ້າເນາະ. ເຈົ້າ ສຳລັບຄ່ຳຄືນມື້ນີ້ ໄດ້ແກ່ນຳເບີ ເບີໃດ? ເບີໃດ? ເບີ 20 ນາງ ນຸດມີ ລາວຊຽງ ຈາກຊົນເຜົ່າຫໍ້ ເມືອງຜົ້ງສາລີ ເປັນຜູ້ສົ່ງເຂົ້າປະກວດ. ເຈົ້າເນາະ ສອງນ້ອງແລ້ວເນາະ ຕອນນີ້ຂ້າພະເຈົ້າໄດ້ສະເໜີໄປ ສຳລັບຜູ້ທີ່ເຂົ້າຮອບຜູ້ທີແປດ ຜູ້ທີແປດໄດ້ແກ່ໝາຍເລກ ບໍ່ຖືກ ໝາຍເລກ 19 ນາງ ສຸພາພອນ ແກ້ວຄຳດາ ເມືອງບຸນເໜືອ ຈາກຊົນເຜົ່າລື້. ເຈົ້າເນາະ ມາແລ້ວສາມນ້ອງ ຕອນນີ້ສະເໜີແລ້ວ ອັນນັ້ນໃຫ້ນ້ອງເຮົາ ເຈົ້າ ສືບຕໍ່ເນາະ ແລະ ສຳລັບໝາຍເລກຕໍ່ໄປກໍຄື ຜູ້ເຂົ້າຮອບໝາຍເລກເຈັດ ນັ້ນກໍຄື ໝາຍເລກ 18 ນາງ ພອນພະວັນ ທິບມະນີວົງ ເຊິ່ງເປັນຊົນເຜົ່າລື້ ເປັນຕົວແທນມາຈາກເມືອງບຸນເໜືອ. ແລະ ຕໍ່ໄປນັ້ນກໍຄື ຜູ້ເຂົ້າປະກວດທີ່ໄດ້ເຂົ້າຮອບໝາຍເລກຫົກ ໝາຍເລກ 17 ນາງ ແສງສອນ ວັນນະສາດ ເຊິ່ງເປັນເຜົ່າໂລໂລໂບ ເຊິ່ງເປັນຕົວແທນຈາກເມືອງຍອດອູ. ແລະ ຕໍ່ໄປນັ້ນກໍຄືຜູ້ເຂົ້າປະກວດຜູ້ທີຫ້າ ໝາຍເລກ 16 ນາງ ນັດສຸດາ ເຜົ່າລາວລຸ່ມ ຜູ້ເຂົ້າປະກວດ ເຊິ່ງເປັນຕົວແທນຈາກເມືອງຂວາ. ແລະ ຕໍ່ໄປກໍຄືໝາຍເລກ 15 ນາງ ສີອຳໄພ ໂພທິວັນ ເຜົ່າອາຄາ ເຊິ່ງເປັນຕົວແທນຈາກເມືອງຂວາ. ແລະ ຕໍ່ໄປ ນາງ ບົວໄລ ດາວພະສົງ ເຊິ່ງເປັນເຜົ່າກຶມມຸ ຕົວແທນຈາກເມືອງໃໝ່. ເຈົ້າ ແລະ ຍັງເຫຼືອອີກສອງນ້ອງທີ່ເຂົ້າຮອບໃນຮອບທີ 10 ຄົນ ນັ້ນກໍ ໝາຍເລກ 13 ນາງສຸດາ ຕອນນີ້ເກົ້ານ້ອງແລ້ວບໍ່? ຍັງອີກ ຜູ້ທີ່ໄດ້ເຂົ້າຮອບຜູ້ທີໜຶ່ງ ສຳລັບງານປະກວດຮອບທີໜຶ່ງ ສຳລັບຄ່ຳຄືນມື້ນີ້ ໄດ້ແກ່ໝາຍເລກໃດ? ບໍ່ຖືກ ໝາຍເລກໃດ? ໝາຍເລກທີ 6 ນາງພອນສີ ຕຳມະນີ ຈາກຊົນເຜົ່າຮື້ ເມືອງບຸນໃຕ້ ສົ່ງເຂົ້າປະກວດ. ເຈົ້າ ຂໍສຽງຕົບມືດັງໆ ໃຫ້ແກ່ນາງສາວທັງ 10 ນ້ອງທີ່ໄດ້ເຂົ້າຮອບ. ເຈົ້າ ອັນນີ້ກໍເປັນໂສມໜ້າໃໝ່ ໂສມໜ້າຂອງນ້ອງສາວຈາກບັນດາເຜົ່າ ທີ່ເປັນຕົວແທນຂອງແຕ່ລະເມືອງວ່າຊີ້ຊະເນາະ ໄດ້ເຂົ້າປະກວດ ແລະກໍໄດ້ເຂົ້າຜ່ານຮອບທຳອິດ 10 ນ້ອງວ່າຊີ້ຊະເນາະ. ເຈົ້າ ກະຕໍ່ໄປ ຕໍ່ໄປຂໍເຊີນ ເຈົ້າ ຕໍ່ໄປຂໍເຊີນນ້ອງທັງ 10 ນ້ອງ 11 ນ້ອງທີ່ບໍ່ໄດ້ເຂົ້າຮ່ວມພັກຜ່ອນໄດ້ ແລະ ຜູ້ໄດ້ເຂົ້າຮອບ 10 ທ່ານ ແມ່ນຈະໃຫ້ໄປພັກຜ່ອນ ເພື່ອຈະທຳການເດີນ ຕຽມຕົວ ເພື່ອຈະທຳການຄັດເລືອກຕໍ່ໄປ ນະ. ເຈົ້າ ເຊີນທາງນ້ອງທັງ 10 ພັກຜ່ອນໄດ້ເນາະ ເພື່ອຕຽມຂຶ້ນປະກວດອີກຮອບໜຶ່ງເນາະ. ເຊີນເລີຍນ້ອງເຮົາ ພັກຜ່ອນເນາະ. ບໍ່ເປັນການຊັກຊ້າເສຍເວລາເນາະ ສືບຕໍ່ເລີຍ ເຈົ້າ ສືບຕໍ່ຮອບທີສອງເລີຍເນາະ. ເຈົ້າ ແຕ່ວ່າຢ່າລືມ ຫຼັງຈາກຜ່ານການຕັດສິນຮອບຊິງຊະນະເລີດແລ້ວ ກໍຢ່າລືມເດີ ມື້ນີ້ມີການມ່ວນຊື່ນເນາະ ຟ້ອນລຳວົງສາມັກຄີມ່ວນຊື່ນ ເພື່ອຄວາມຮັກຄວາມແພງຄວາມສາມັກຄີລະຫວ່າງພີ່ນ້ອງບັນດາເຜົ່າດ້ວຍກັນເນາະ. ເພື່ອບໍ່ເປັນການເສຍເວລາ ຂໍເຊີນນາງສາວໝາຍເລກ 21 ນາງຈັນທະນະພອນ ອິນທະນົງ ເຊິ່ງເປັນເຜົ່າໂອມາ ເປັນຕົວແທນຈາກເມືອງສຳພັນ. ເຈົ້າ ນະ. ເຊີນເນາະ ນາງສາວເຮົາ ນາງສາວຈັນນະພອນ ແມ່ນບໍ່? ຈັນນະພອນ ອິນທະນົງ ຈາກຊົນເຜົ່າໂອມາເນາະ ເຊີນ. ເຈົ້າ ສຳລັບໝາຍເລກ 21 ນ້ອງຈັນທະນະພອນ ອິນທະນົງ ເຊິ່ງເປັນຕົວແທນຈາກເຜົ່າໂອມາ ເຊິ່ງເປັນຕົວແທນຈາກເມືອງສຳພັນ. ເຜົ່າໂອມາກໍເປັນເຜົ່າໜຶ່ງທີ່ນອນຢູ່ໃນແຂວງຜົ້ງສາລີຂອງພວກເຮົາ ເຊິ່ງເຜົ່າໂອມາມີພົນລະເມືອງຫຼາຍໃນອັນດັບໜຶ່ງຂອງຈຳນວນ 15 ເຜົ່າ ເຊິ່ງມີທີ່ຕັ້ງພູສະຫງ່າ ຢູ່ພູສູງ ອາກາດລວມດີ ອາຊີບຕົ້ນຕໍແມ່ນເອົາການຫານປ່າເຮັດໄຮ່ ປູກພືດພັນແປ້ງ ແລະ ຕິດພັນກັບການລ້ຽງສັດໃຫຍ່ ແລະ ສັດນ້ອຍ. ສຳລັບນາງສາວຜູ້ເຂົ້າປະກວດຜູ້ທີສອງ ໄດ້ແກ່ນາງຍຸບພີ ລາວຊຽງ ຊົນເຜົ່າຮໍ ເມືອງຜົ້ງສາລີ ເປັນຜູ້ສົ່ງເຂົ້າປະກວດ. ເຈົ້າ ສຳລັບເຜົ່າຮໍກໍເປັນເຜົ່າໜຶ່ງທີ່ມີທີ່ຕັ້ງພູມສັນຖານຕາມຂອບຫ້ວຍ ພູຜາປ່າດົງ ອາໄສແຫຼ່ງນ້ຳຕ່າງໆ ເພື່ອເຂົ້າໃນການເຮັດນາ ລ້ຽງຊີບ ການທຳມາຫາກິນ ແລະ ອື່ນໆ. ທີ່ຕັ້ງເຮືອນເກົ່າ ມີຄວາມການຫຼາຍຄອບຄົວ ອາຊີບຕົ້ນຕໍແມ່ນການເອົາເຮັດນາ ປູກພືດພັນແປ້ງ ແລະ ຕິດພັນກັບການລ້ຽງສັດໃຫຍ່ສັດນ້ອຍ. ພ້ອມນີ້ກໍຍັງມີການຜະລິດອາຫານພື້ນເມືອງ ເຊັ່ນ ຖົ່ວເນົ່າ ຖົ່ວພູ ເຂົ້າໜົມ ແລະ ເປັນເຜົ່າທີ່ມີຄວາມຊຳນານໃນການຄ້າຂາຍ. ສຳລັບນາງສາວຜູ້ເຂົ້າປະກວດຜູ້ທີສາມ ໄດ້ແກ່ນາງສຸທາພອນ ແກ້ວຄຳດາ ຊົນເຜົ່າຮື້ ເມືອງບຸນເໜືອ ເປັນຜູ້ຊົມການປະກວດ. ເຈົ້າ ສຳລັບເຜົ່າຮື້ກໍເປັນເຜົ່າໜຶ່ງທີ່ມີທີ່ຕັ້ງພູມສັນຖານຕາມທົ່ງພຽງ ລຽບຕາມລຳຫ້ວຍນ້ຳລຳເຊ ເປັນດິນແດນປູກເຂົ້າປູກປ່າ ເຂົ້າຂາວສາວງາມຢູ່ເຮືອນຊານ ກິນເຂົ້າໜຽວ ອາຊີບ ວຜູ້ເຂົ້າປະກວດ ໜຸ່ມສີເນາະ ໄດ້ແກ່ນາງພອນສັກ ທອງພະວັນ ທິບນິຍົມ ຈາກຊົນເຜົ່າລຸເມືອງພູເກືອ ເປັນຜູ້ຊົມການປະກວດ. ເຈົ້າ ເປັນເຜົ່າທີ່ມີຄວາມດຸໝັ່ນຂະຫຍັນຂະຫຍັນໃນການອອກແຮງງານ ພັດທະນາ ແລະ ມີພອນສະຫວັນໃນການສອນຮ່ວມຮຽນ, ການຄ້າຂາຍ, ການແລກປ່ຽນສິນຄ້າຕ່າງໆ. ຜູ້ຊາຍມີຄວາມຊຳນານໃນການສານແຫ, ສານມອງ, ການຫາປາ, ກະບຸງ, ກະຕ່າ, ຕຳຫຍ້າຄາ ແລະ ແມ່ຍິງກໍມີມູນເຊື້ອໃນການປູກຝ້າຍ, ຕຳຫູກທໍໄໝ, ການກິນຜັກແຊວ ມີລວດລາຍທີ່ງົດງາມ. ພ້ອມກັນນັ້ນ ແມ່ຍິງກໍຍັງນຸ່ງເປັນສິ້ນລາວ ມີແຜ່ນແພຂາວຮຽດຫົວ ແລະ ເກົ້າວົງທີ່ມີເປັນເອກະລັກທີ່ມີຄວາມສວຍງາມ. ນາງສາວຜູ້ໄດ້ເຂົ້າຮອບປະກວດໃນຄູ່ທີຫ້າ ໄດ້ແກ່ນາງແສງສອນ ວັນນະສານ ມາຈາກຊົນເຜົ່າໂລໂລ ເມືອງຍອດອູ ເປັນຜູ້ຊົມການປະກວດ. ເຈົ້າ ສຳລັບເຜົ່າໂລໂລກໍເປັນເຜົ່າໜຶ່ງທີ່ມີຮີດຄອງປະເພນີ ຖືສາສະໜາຜີ ເຊິ່ງມີການກິນຈຽງ ມີຫໍ່ຜີບ້ານ ແລະ ກິນທານຫາພໍ່ແມ່, ມີພາສາປາກເວົ້າ ແລະ ການນຸ່ງຖື, ໂດຍສະເພາະຜູ້ຍິງນຸ່ງຊຸດລາມ, ນຸ່ງໂສ້ງ ແລະ ເສື້ອແກບດ້ວຍສີແດງ, ສີຂາວ, ເອົາຜ້າດຳທັດຫົວ ເປັນວົງມົນໃຫຍ່ ເຖິງປອກຄໍ, ປອກແຂນ. ສ່ວນຜູ້ຊາຍນຸ່ງໂສ້ງ ເສື້ອສີດຳ ຂຽວ ເຊິ່ງເປັນເຜົ່າທີ່ມີການປູກຝ້າຍ ແລະ ຕຳຫູກທໍໄໝ ແລະ ຫຍິບປັກຖັກແສ່ວ. ນາງສາວຜູ້ເຂົ້າປະກວດຄູ່ທີຫົກ ໄດ້ແກ່ນາງສາວ ພັດສຸດາ ນັດສຸດາ ຂໍໂທດ ຊົນເຜົ່າລາວລຸ່ມ ເມືອງຂວາ ເປັນຜູ້ຊົມການປະກວດ. ເຈົ້າ ສຳລັບຊົນເຜົ່າລາວລຸ່ມກໍເປັນເຜົ່າໜຶ່ງທີ່ເປັນເອກະລັກສະເພາະໂຕ, ເປັນເຜົ່າທີ່ຖືສາສະໜາພຸດ, ມີວັດວາອາຮາມ, ມີຄູບາອາຈານ, ມີການຫຼິ້ນບຸນປີໃໝ່ລາວ, ມີສຽງສັບ, ອ່ານໜັງສືຂັບທຸ່ມ ແລະ ປະກອບມີດົນຕີ ເຊັ່ນ ລະນາດ, ກອງ, ຄ້ອງ, ແບງ, ແຄນ ແລະ ມີການນຸ່ງຖືເປັນລະບຽບງາມຕາ ລະຫວ່າງຍິງຊາຍ, ສະເພາະແມ່ຍິງນັ້ນມີການໃສ່ຜ້າບ່ຽງ ແລະ ເອຍ້ອງຢ່າງສວຍງາມ. ນາງສາວຜູ້ເຂົ້າປະກວດຄູ່ທີເຈັດ ໄດ້ແກ່ນາງສາວ ສີອຳໄພ ໂພທິວັນ ຊົນເຜົ່າອາຄາ ເມືອງຂວາ ເປັນຜູ້ຊົມການປະກວດ. ເຈົ້າ ສຳລັບຊົນເຜົ່າອາຄາກໍເປັນເຜົ່າໜຶ່ງທີ່ປະກອບດ້ວຍ 11 ແຊງ, ເປັນຊົນເຜົ່າທີ່ມີຈຳນວນພົນລະເມືອງຫຼາຍໃນອັນດັບໜຶ່ງໃນທົ່ວແຂວງ ກໍຄືຈຳນວນ 15 ເຜົ່າ. ເຊິ່ງມີທີ່ຕັ້ງຂອງສັນຖານຢູ່ຕາມພູສູງ, ອາກາດລວມດີ, ຄືອາຊີບຕົ້ນຕໍນັ້ນແມ່ນການເອົາການຖາງປ່າເຮັດໄຮ່, ປູກພືດຮັບແລ້ງ ແລະ ຕິດພັນກັບການລ້ຽງສັດໃຫຍ່ສັດນ້ອຍ, ຖືສາສະໜາຜີ, ທຳການຫຼິ້ນບຸນກິນຈຽງ, ລ້ຽງຜີພໍ່ແຕ່ລະປີ, ມີການຂີ່ເຊືອກໂອນແອນ, ມີສຽງຂັບລຳອັນເປັນຕາອອນຊອນ ແລະ ມີແບບຟ້ອນ ໂດຍສະເພາະຂອງເຜົ່າ ດ້ວຍການຖາງບັ້ງໄມ້, ເປົ່າໃບໄມ້. ເຈົ້າ ສຳລັບນາງສາວຜູ້ເຂົ້າປະກວດຄູ່ທີ ນາງ ບົວໄລ ດາວປະສົງ ເຜົ່າກິໂຕະ ຈາກເມືອງໃໝ່ ເປັນຜູ້ຊົມການປະກວດ. ເຈົ້າ ສຳລັບຊົນເຜົ່າກິໂຕະກໍເປັນເຜົ່າໜຶ່ງທີ່ຖືອາຊີບຕົ້ນຕໍໃນຊຸມຊົນນັ້ນແມ່ນການເອົາຖາງປ່າເຮັດໄຮ່, ຕິດພັນກັບການລ້ຽງສັດນ້ອຍສັດໃຫຍ່ ແລະ ປູກພືດຮັບແລ້ງ. ມາໃນປັດຈຸບັນຍັງຖືຮີດຄອງປະເພນີອັນດີງາມໃນການນຸ່ງຖື, ມີກາບຟ້ອນຂັບລຳເຕີມ, ມີເຄື່ອງດົນຕີ ເປົ່າກອງ ເຊິ່ງຂັບລຳໃນບຸນງານຕ່າງໆ, ບຸນປະເລີ, ມີພາສາປາກເວົ້າທີ່ເປັນເອກະລັກສະເພາະ. ເຈົ້າ ສຳລັບນາງສາວຜູ້ເຂົ້າປະກວດຮອບຕໍ່ໄປເນາະ ໄດ້ແກ່ນາງສາວບົວ ນາງສາວສຸດາລັດ ລາວວີເນາະ ຈາກຊົນເຜົ່າຫໍ້ ເມືອງຜົ້ງສາລີ ເປັນຜູ້ຊົງເຂົ້າປະກວດ. ເຈົ້າ ສຳລັບຊົນເຜົ່າຫໍ້ກໍເປັນເຜົ່າໜຶ່ງທີ່ຖືເອົາການຜະລິດອາຫານພື້ນເມືອງ ເຊັ່ນ ຖົ່ວເນົ່າ, ຖົ່ວຟູ, ເຂົ້າໜົມ ແລະ ເປັນເຜົ່າທີ່ມີຄວາມຊຳນານໃນການຄ້າຂາຍແລກປ່ຽນສິນຄ້າ. ພ້ອມນີ້ກໍຍັງເປັນນັກທຸລະກິດ. ເຜົ່າຫໍ້ເປັນເຜົ່າໜຶ່ງທີ່ຖືສາສະໜາຜີ ມີວັດຫໍ້ ໄຫວ້ວໍຫາເຈົ້າຟ້າ ເຈົ້າດິນ ເຈົ້ານ້ຳ ແລະ ພໍ່ແມ່ທີ່ໄດ້ລ່ວງລັບໄປແລ້ວນັ້ນເອງ. ສຳລັບຜູ້ເຂົ້າປະກວດທີ່ໄດ້ຄະແນນຊະນະເລີດສຳລັບຮອບ 10 ຄົນ ຮອບທຳອິດເນາະ ໄດ້ແກ່ນາງສາວພອນສີ ກອງມະນີ ຊົນເຜົ່າລື ຈາກເມືອງປິ່ນໃຕ້. ເຈົ້າ ສຳລັບເຜົ່າລືກໍເປັນເຜົ່າໜຶ່ງທີ່ມີພາສາປາກເວົ້າ, ການທຳລຳຟ້ອນທີ່ແຕກຕ່າງຈາກເຜົ່າອື່ນ. ເອື້ອຍນ້ອງແມ່ຍິງເຂົາກໍຊຳນານໃນການສານຫໍ້ໄມ້, ການຫຍິບປັກຜ້າແສ້ວ, ການນຸ່ງຖືຍິງຊາຍແມ່ນນຸ່ງຊຸດສີດຳນິນ, ຕ່າງແຕ່ຜູ້ຊາຍນຸ່ງໂສ້ງຂາໃຫຍ່, ຖືໝວກມົນ ແກບຂອບດ້ວຍສີແດງພ້ອມ. ເຜົ່າລືເປັນເຜົ່າໜຶ່ງທີ່ມີເອກະລັກຂອງ ໂດຍສະເພາະຜູ້ຊາຍນຸ່ງຊຸດສີດຳ ແລະ ກຽນຫົວເກົ້າຜົມກໍຄື ເຈົ້າເນາະ ຂໍສຽງຕົບມືດັງໆ ໃຫ້ກັບນ້ອງນາງສາວຜູ້ທີ່ວ່າໄດ້ເຂົ້າຮອບທີໜຶ່ງ 10 ຄົນ 10 ນ້ອງເນາະ. ເຈົ້າ ເຈົ້າ ຕອນນີ້ກະຢາກໃຫ້ນ້ອງເຮົາຍ່າງອີກເທື່ອໜຶ່ງເນາະ ແລ້ວກະພັກຜ່ອນ ເພື່ອຄະນະກຳມະການເຮົາຈະລວບລວມຄະແນນອີກເທື່ອໜຶ່ງເນາະ. ເຊີນເລີຍ. ຂ້າພະເຈົ້າຊິຂໍອະນຸຍາດອ່ານນ້ອງໆເຮົາຜູ້ທີ່ວ່າໄດ້ເຂົ້າຮອບ ຍັງເຫຼືອຫ້າເຈົ້າເນາະ ແຕ່ວ່າກະຍາກ ບໍ່ຢາກອ່ານເນາະ ແຕ່ວ່າຈຳເປັນຕ້ອງໄດ້ອ່ານເນາະ. ເຊີນນາງສາວທັງ 10 ນ້ອງເນາະ ຂຶ້ນສູ່ເທິງເວທີເນາະ ເຊີນເຈົ້າ. ທັງຄະນະກຳມະການເຮົາພ້ອມແລ້ວ ແລະກະນ້ອງສາວເຮົາພ້ອມແລ້ວ ພໍ່ແມ່ພີ່ນ້ອງເຮົາພ້ອມບໍ່? ຕອນນີ້ພ້ອມບໍ່? ຂໍສຽງດັງໆອີກເທື່ອໜຶ່ງ. ຄືບໍ່ດັງປານໃດວະ ຜົ້ງສາລີເຮົາໃຈໃຫຍ່ ໃຈໃຫຍ່ໃຈກວ້າງ ຕ້ອງດັງກວ່ານີ້ ເອົາແຮງໆອີກເທື່ອໜຶ່ງ. ໂອ້ ສຸດຍອດ ຂອບໃຈ ຂອບໃຈ. ເຊີນພີ່ນ້ອງເຮົາເນາະ. ຕອນນີ້ຂໍອະນຸຍາດອ່ານນ້ອງທີ່ວ່າໄດ້ເຂົ້າຮອບຫ້າຄົນ ເຈົ້າ ຫ້າຄົນເນາະ ເຈົ້າ ໃນອີກຮອບໜຶ່ງເນາະ ເຈົ້າ ຂໍອະນຸຍາດສະເໜີເລີຍ ຜູ້ທີ່ເຂົ້າຮອບຫ້າຄົນ ຮອບທີສອງ ຜູ້ທີໜຶ່ງໄດ້ແກ່ນາງສາວ ນາງສາວ ນາງສາວ ຂໍໂທດ ຂໍໂທດ ໄດ້ແກ່ນາງສາວສຸດາຮັກ ລາວີ ຊົນເຜົ່າມົ້ງເນາະ ເມືອງຜົ້ງສາລີ ເຜົ່າຫໍ້ເນາະ ຂໍໂທດ ເມືອງຜົ້ງສາລີ ເຈົ້າ ຜູ້ທີໜຶ່ງເນາະ. ສຳລັບຜູ້ທີສອງ ຜູ້ທີ່ໄດ້ເຂົ້າຮອບຫ້າຄົນໃນຮອບນີ້ ຮອບທີສອງນີ້ເນາະ ໄດ້ແກ່ນາງສາວ ນາງສາວບົວໄລ ດາວປະສົງ ຈາກຊົນເຜົ່າກຶມມຸ ເມືອງບຸນໃຕ້ບໍ່? ເມືອງໃໝ່ເນາະ ຂໍໂທດ ເຈົ້າ. ຜູ້ເຂົ້າຮອບຜູ້ທີສາມ ໃນຮອບທີສອງນີ້ໄດ້ແກ່ນາງສາວ ສີອຳໄພ ໂພທິວັນເນາະ ຊົນເຜົ່າອາຄາ ຈາກເມືອງຂວາ. ເຈົ້າ. ເຈົ້າ ແລະ ຕໍ່ໄປ ຜູ້ທີສີ່ແມ່ນນາງພອນພະວັນ ທິບມະນີວົງ ເຜົ່າລື ເຊິ່ງເປັນຕົວແທນຈາກເມືອງບຸນເໜືອ. ອງຫ້ານ້ອງ ນັ້ນກໍຄື ນາງຈັນນະພອນ ຍິນທະນົງ ເຜົ່າໂອມາ ເຊິ່ງເປັນຕົວແທນຈາກເມືອງສຳພັນ. ຂໍສຽງຕົບມືດັງໆໃຫ້ແກ່ນາງສາວງາມທັງຫ້ານ້ອງ. ເຈົ້າ ຂໍສຽງດັງໆອີກເທື່ອໜຶ່ງພີ່ນ້ອງ. ໂອ້ ສຸດຍອດ ສຸດຍອດເນາະ. ເຈົ້າ ຂອບໃຈເດີເນາະ. ຕອນນີ້ຂໍເຊີນນ້ອງທັງຫ້າເຮົາເນາະ ພັກຜ່ອນກັນໜ້ອຍໜຶ່ງເນາະ. ເຈົ້າ ເຊີນເດີ. ໂດຍ ເອົາ ດີໃຈນຳເນາະ ເຖິງວ່ານ້ອງເຮົາຊິບໍ່ໄດ້ເຂົ້າຮອບ ກໍຖືວ່າເອົາປະສົບການເນາະ ຄັ້ງຕໍ່ໄປວ່າຊີ້ຊະ ທາງແຂວງຂອງພວກເຮົາກໍຈະໄດ້ສືບຕໍ່ຈັດງານປະກວດອີກໃນຄັ້ງຕໍ່ໄປເນາະ. ຕອນນີ້ໃຫ້ນ້ອງເຮົາພິທີກອນເອົາຂັນ ຈົກຄຳຖາມ ຈົກສະຫຼາກຄຳຖາມເນາະ ທີ່ວ່າທາງຄະນະກຳມະການເຮົາໄດ້ຕຽມໄວ້ ແລ້ວກໍນ້ອງໆເຮົາໄດ້ຈົກເລືອກເອົາເນາະ ວ່າຊິຖືກນຳເບີໃດເນາະ. ກໍຂໍເຊີນນ້ອງສຸດດາຮັກ ລາວອຸ້ຍເນາະ ຊົນເຜົ່າຫໍ້ ເປັນຜູ້ຈົກນຳເບີຜູ້ທີໜຶ່ງເນາະ. ເຊີນອອກມາຈົກເລີຍເນາະ. ຖືກຄຳຖາມໝາຍເລກ 13. ໂອ້ ຟ້າມື້ນີ້ເນາະ. ຄຳຖາມທີ 13 ໄດ້ແກ່ ນາຍົກລັດຖະມົນຕີຄົນປັດຈຸບັນ ມີຊື່ ແລະ ນາມສະກຸນແນວໃດ? ນ້ອງຊື່ ນິນສຸດາລັກ ລາວອຸ້ຍ ມາຈາກໂຮງຮຽນຊົນພິພາ ນ້ອງເຜົ່າຫໍ້. ທ່ານ ທອງລຸນ ສີສຸລິດ. ຂໍຂອບໃຈສຳລັບຄຳຖາມນີ້. ເຈົ້າເນາະ ຂໍສຽງຕົບມືເນາະ. ຖືກຕ້ອງເນາະ ຖືກຕ້ອງ. ເຈົ້າເນາະ ສຳລັບນ້ອງທີໜຶ່ງກໍຜ່ານພົ້ນໄປ. ສຳລັບຄຳຖາມນ້ອງທີສອງ ເຊີນນ້ອງບົວໄລ ດາວປະສົງ ຊົນເຜົ່າກຶມມຸ. ລາງວັນທີ່ນ້ອງ ເອົາເລືອກເອົາເດີນ້ອງເດີ. ຄຳຖາມໄດ້ແກ່ ໝາຍເລກທີ 8 ເນາະ. ເຈົ້າ ຄຳຖາມໝາຍເລກທີ 8 ໄດ້ແກ່ຄຳຖາມ ວັນສ້າງຕັ້ງຄະນະ ສປປ ລາວ ແມ່ນວັນເດືອນປີໃດ? ໂດຍ ຂອບໃຈສຳລັບຄຳຖາມ. ແມ່ນວັນທີ ວັນສ້າງຕັ້ງຄະນະ ສປປ ລາວ ແມ່ນວັນເດືອນປີໃດ? ວັນທີ 14 ເມສາ ປີ 1955. ເຈົ້າເນາະ ຂໍສຽງຕົບມື. ນ້ອງເຮົາ ຊຸມນ້ອງເຮົາມີຄວາມສາມາດ ສາມາດຕອບຄຳຖາມຢ່າງຄ່ອງແຄ້ວເນາະ. ເຈົ້າ ເຊີນນ້ອງຜູ້ທີສາມ ນາງສີອຳໄພ ພູທິວັດ ຊົນເຜົ່າອາຄາ ເມືອງຂວາ. ໄດ້ແກ່ໝາຍເລກຄຳຖາມ ຄັບ 11 ເນາະ. ຄຳຖາມທີ 11 ໄດ້ແກ່ຄຳຖາມ ໃນນາມເປັນຜູ້ສືບທອດພາລະກິດປະຕິວັດຂອງພັກ ພວກນ້ອງມີໜ້າທີ່ຫຍັງແດ່? ຂໍຂອບໃຈສຳລັບຄຳຖາມເນາະ. ໃນນາມທີ່ນ້ອງເປັນ ໃນນາມທີ່ນ້ອງເປັນລູກສິດຂອງພັກເນາະ, ນ້ອງຕ້ອງມີຄວາມຮູ້ຄວາມສາມາດ ແລະ ເຮົາຕ້ອງພັດທະນາເສດຖະກິດຂອງບ້ານເມືອງເຮົາໃຫ້ເຂັ້ມແຂງ. ຂໍຂອບໃຈ. ຂໍສຽງຕົບມືດັງໆໃຫ້ກັບນ້ອງເຮົາເນາະ. ເປັນຕາໜ້າຮັກເນາະ ພ້ອມດ້ວຍຄຳຖາມຄຳຕອບ. ນ້ອງໆເຮົາກໍມີຄວາມສາມາດພໍໆກັນທຸກໆນ້ອງເນາະ. ສຳລັບໝາຍເລກທີ 4 ເນາະ ໄດ້ແກ່ນາງພອນພາວັນ ທິບມະນີວົງເນາະ ຊົນເຜົ່າລື ຈາກເມືອງບຸນເໜືອ. ຈື່ເອົາເດີນ້ອງເດີ. ໄດ້ແກ່ຄຳຖາມ ຫ້ອຍ ໄດ້ແກ່ຄຳຖາມ ໝາຍເລກທີໜຶ່ງເປັນເລກ ກໍສຽງເນາະຕອນນີ້ເນາະ ຄັບ ໄດ້ແກ່ກອງປະຊຸມໃຫຍ່ຄັ້ງທີ 10 ນະ ກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງ ປະກອບມີກຳມະການຄະນະປະຈຳພັກແຂວງ ມີຈັກທ່ານ ຄືທ່ານໃດແດ່? ເຈົ້າ ຂໍຂອບໃຈສຳລັບຄຳຖາມເນາະ ມີເກົ້າທ່ານ ໜຶ່ງແມ່ນທ່ານ ຄຳເຈດ ວົງໂພສີ ສອງແມ່ນທ່ານ ແພງ ນີລະວົງ ສາມແມ່ນທ່ານ ທອງເສັດ ແສນວົງ ສີ່ແມ່ນທ່ານ ບົວທອງ ອຸແສງຄຳ ຫ້າແມ່ນທ່ານ ທອງສີ ເສົາສຸລິພົງ ຫົກແມ່ນທ່ານ ຄຳຈັນ ທຳວົງໃຈ ເຈັດແມ່ນທ່ານ ຄຳພອຍ ວັນນະສານ ແປດແມ່ນທ່ານ ທ່ານ ຄຳເລັກ ໃຈອີສານ ເກົ້າແມ່ນທ່ານ ໄມ ພົງວິໄລຈິດ. ຂອບໃຈສຳລັບຄຳຖາມ. ກໍເປັນຄຳຖາມທີ່ວ່າຍາກພໍສົມຄວນເນາະ ເຈົ້າ ເພາະວ່າມີເກົ້າທ່ານເນາະ ເຈົ້າ ກໍຂໍຂອບໃຈເນາະ ສຳລັບນ້ອງຜູ້ທີ່ໝາຍເລກ 4 ເນາະ. ສຳລັບຄຳຖາມອີກໜຶ່ງນາງເນາະ ບໍ່ຕ້ອງອ່ານເລີຍນະ ເຊີນ ນາງ ຈັນນະພອນ ຍືນທະນົງ ຊົນເຜົ່າໂອມາເນາະ ເມືອງສຳພັນ ເປັນຜູ້ເຂົ້າປະກວດ. ໄດ້ແກ່ໝາຍເລກທີ 7 ຄຳຖາມໝາຍເລກທີ 7 ໄດ້ແກ່ຄຳຖາມ ຍຸດທະສາດຂອງພັກປະຊາຊົນປະຕິວັດລາວ ມີຈັກໄລຍະ ຄືໄລຍະໃດແດ່? ເຈົ້າ ຂໍຂອບໃຈສຳລັບຄຳຖາມ. ຮຽນຄະນະກຳມະການ ແລະ ແຂກທຸກທ່ານທີ່ມີໜ້າໃນທີ່ນີ້, ນ້ອງຂໍອະນຸຍາດຕອບ. ມີສອງໄລຍະ ຄື ໜຶ່ງ ໄລຍະຕໍ່ສູ້ ກູ້ຊາດ, ສອງ ໄລຍະປົກປັກຮັກສາ ແລະ ສ້າງສາປະເທດຊາດ. ຂໍຂອບໃຈ. ຂໍສຽງຕົບມື ຂໍສຽງຕົບມື ຈາກນ້ອງທັງຫ້າເນາະ. ຄວາມງາມກໍພຽບພ້ອມ ພ້ອມດ້ວຍຄວາມຮູ້ຄວາມສາມາດຂອງນ້ອງເຮົາທັງຫ້ານ້ອງນະ. ກະເຊີນນ້ອງເຮົາພັກຜ່ອນເນາະຕອນນີ້. ເອົາ ຄະນະກຳມະການເຮົາເນາະ ກະເປັນຜູ້ຕັດສິນເນາະ ວ່ານ້ອງເຮົາທັງຫ້າ ສຳລັບຄຳຖາມແຕ່ລະຄຳຖາມເນາະ ເຈົ້າ. ເອົາ ຂໍເຊີນນ້ອງເຮົາທັງຫ້າເນາະ ເດີນອີກເທື່ອໜຶ່ງເນາະ ເພື່ອໃຫ້ຄະນະກຳມະການໄດ້ຕັດສິນຊີ້ຂາດວ່າສາມນ້ອງຈະໄດ້ແກ່ນ້ອງໃດແດ່ເນາະ ສຳລັບຄ່ຳຄືນມື້ນີ້ເນາະ. ເຊີນທັງຫ້ານ້ອງເລີຍເນາະ. ນາງ ສີອຳໄພ ໂພທິສານ ຜູ້ເຂົ້າປະກວດຈາກເມືອງຂວາ. ນາງ ຈັນທະພອນເນາະ ຂໍໂທດ ຍືນທະນົງ ຊົນເຜົ່າໂອມາ ຈາກເມືອງສຳພັນ ຜູ້ຊົມເຂົ້າປະກວດ. ເຈົ້າ ຕໍ່ໄປຂໍເຊີນນ້ອງໝາຍເລກ 4 ນັ້ນກໍຄືນາງ ພອນພະວັນ ທິບມະນີວົງ ເຊິ່ງເປັນເຜົ່າລື ຕົວແທນມາຈາກເມືອງຂຸນເໜືອ. ຜົ່າອາຄາ ເຊິ່ງເປັນຕົວແທນຈາກເມືອງຫົວ. ເຈົ້າ ແລະ ຕໍ່ໄປແມ່ນຜູ້ທີສີ່ ນາງ ບົວໄລ ດາວປະສົງ ເຊິ່ງເປັນເຜົ່າກຶມມຸ ເປັນຕົວແທນມາຈາກເມືອງໃໝ່. ແລະ ຄົນສຸດທ້າຍຂອງຮອບທີສອງ ນາງ ສຸດາລັດ ລາວວີ ເຊິ່ງເປັນເຜົ່າຫໍ້ ເຊິ່ງເປັນຕົວແທນມາຈາກເມືອງຜົ້ງສາລີ. ສຳລັບຮອບທີສອງຂອງການເດີນປະກວດ ກໍຄືຮອບທີສາມ ເພື່ອຄັດເລືອກເອົາສາມນາງສາວງາມຊົນເຜົ່າ ເຊິ່ງທາງຄະນະກຳມະການຈະໄດ້ທຳການເລືອກເອົາພຽງແຕ່ສາມນ້ອງເທົ່ານັ້ນ. ສະນັ້ນເພື່ອເປັນການໃຫ້ຄະແນນ ຈະທຳການເດີນແບບອີກຮອບໜຶ່ງເຈົ້າ. ເອົາສຽງຕົບມືດັງໆ ເປັນກຽດໃຫ້ນ້ອງເຮົາທັງຫ້າເນາະ ເຈົ້າ. ຕອນນີ້ກະທາງຄະນະກຳມະການເຮົາ ແລະກະພ້ອມດ້ວຍພໍ່ແມ່ພີ່ນ້ອງເຮົາ ກະໄດ້ເບິ່ງໄດ້ຊົມຄວາມຮູ້ຄວາມສາມາດຈາກນ້ອງໆເຮົາ ການເດີນແບບດ້ວຍຈາກບັນດາເຜົ່າຂອງແຂວງຜົ້ງສາລີຂອງເຮົາ. ຕອນນີ້ເຊີນນ້ອງເຮົາຍ່າງອີກຮອບໜຶ່ງ ແລ້ວກະເຊີນພັກຜ່ອນເລີຍເນາະ ເຊີນຍ່າງເລີຍເນາະ. ຂໍສຽງຕົບມື ຂໍສຽງຕົບມືໃຫ້ນ້ອງໆເຮົາອີກເທື່ອໜຶ່ງ. ທາງຄະນະກຳມະການເຮົາອອກມາແລ້ວຮຽບຮ້ອຍເນາະ ສຳລັບນາງສາວຕົວແທນຂອງສາວງາມບັນດາເຜົ່າຂອງແຂວງຜົ້ງສາລີ ໄດ້ມາຮອດມາເຖິງຄະນະກຳມະການເຮົາຕອນນີ້ຮຽບຮ້ອຍເນາະ. ເຈົ້າ ຕໍ່ໄປຂໍເຊີນນາງສາວທັງຫ້ານ້ອງຂຶ້ນທາງເວທີໄດ້ເລີຍ. ຂໍສຽງຕົບມືດັງໆໆໆ ພີ່ນ້ອງ. ຖືວ່າມື້ນີ້ສຸດຍອດເນາະ ບັນຍາກາດ ອາກາດກະເປັນໃຈ ເຮັດໃຫ້ແຂວງຜົ້ງສາລີຂອງພວກເຮົາມີໃບໜ້າໃໝ່ ເພາະວ່າຈະໄດ້ຮັບຄວາມ ຈະໄດ້ເຫັນໂສມງາມຂອງສາວງາມບັນດາເຜົ່າແຂວງຜົ້ງສາລີ ຕົວແທນຂອງພີ່ນ້ອງຜົ້ງສາລີຂອງເຮົາເນາະ. ຂໍສຽງຕົບມືດັງໆ ຕ້ອນຮັບອີກເທື່ອໜຶ່ງພີ່ນ້ອງ. ເຈົ້າ. ຕອນນີ້ ຂ້າພະເຈົ້າຈະຂໍອະນຸຍາດອ່ານຜ່ານເລີຍເນາະ ສຳລັບນາງສາວຜູ້ຈະໄດ້ເປັນຕົວແທນສາມນາງສາວເນາະ ຈາກງານປະກວດປີ 2018 ປີນີ້ເນາະ ຈາກເຈັດຕົວເມືອງເນາະ 12 ຊົນເຜົ່າເນາະ. ເຈົ້າ ຂ້າພະເຈົ້າຂໍອະນຸຍາດອ່ານລາຍຊື່ນາງສາວຜູ້ໄດ້ເຂົ້າຮອບຜູ້ທີສາມກ່ອນເນາະ. ເຈົ້າ ແລ້ວກໍເຊີນນ້ອງເຮົາທີ່ວ່າຂ້າພະເຈົ້າໄດ້ອ່ານຊື່ໄປນຳ ກໍຂໍຍ່າງມາທາງໜ້າກ້າວໜຶ່ງເນາະ. ຕອນນີ້ພ້ອມບໍ່ພີ່ນ້ອງ? ພ້ອມບໍ່? ພ້ອມແລ້ວຂໍສຽງດັງໆ ດັງກວ່ານີ້. ພໍແລ້ວ ພໍແລ້ວ. ສຳລັບນາງສາວຜູ້ໄດ້ເຂົ້າຮອບຜູ້ທີສາມ ເປັນຕົວແທນນາງສາວບັນດາເຜົ່າແຂວງຜົ້ງສາລີ ໄດ້ແກ່ ໄດ້ແກ່ນາງສາວ ພອນພາບັນ ພິມມະນີວົງ ຊົນເຜົ່າລູ ເມືອງພູເໜືອ. ສຳລັບ ຜູ້ທີສາມເນາະ ໄດ້ມາແລ້ວເນາະ ດີໃຈເນາະ ກໍດີໃຈນຳນ້ອງເນາະ ສະແດງຄວາມດີໃຈສຳລັບນາງສາວຜູ້ທີ່ໄດ້ເຂົ້າຮອບຜູ້ທີສອງ ເຈົ້າ ຮອງຊະນະເລີດກໍວ່າແມ່ນເນາະ ຫຼືວ່າຜູ້ທີສອງ ຫຼືວ່າຮອງຊະນະເລີດເນາະ ກໍວ່າແມ່ນ ໄດ້ແກ່ນາງສາວ ນາງສາວ ນາງສາວ ສີອຳໄພ ໂພທິວັດ ຊົນເຜົ່າອາຄາ ເມືອງຂວາ ເປັນຜູ້ສົ່ງເຂົ້າປະກວດ. ຕັ້ງໃຈໜ້ອຍໜຶ່ງກ່ອນເນາະ ຕອນນີ້ບໍ່ຢາກອ່ານເທື່ອ ສຳລັບຜູ້ທີ່ວ່າໄດ້ອັນດັບຕົວແທນນາງສາວແຂວງຜົ້ງສາລີ ຂອງພີ່ນ້ອງບັນດາເຜົ່າເຮົາ ຜູ້ທີໜຶ່ງ ອັນດັບທີໜຶ່ງເນາະ ຕອນນີ້ ພ້ອມບໍ່ພີ່ນ້ອງ ພ້ອມບໍ່? ໄປພົບກັບນາງສາວອັນດັບທີໜຶ່ງ ຕົວແທນຂອງນາງສາວບັນດາເຜົ່າແຂວງຜົ້ງສາລີ ໄດ້ແກ່ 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 ນາງສາວສຸດາລັກ ລາວ ຊົນເຜົ່າເຮົາຈາກເມືອງຜົ້ງສາລີ ສຽງພີ່ນ້ອງຜົ້ງສາລີດັງໆ ດັງກວ່ານີ້ ດັງກວ່ານີ້ ເຈົ້າເນາະ ອັນນີ້ກໍ ໂສມໜ້າຂອງນາງສາວງາມຂອງພວກເຮົາເນາະ ສົມແລ້ວທັງສາມນ້ອງເຮົາເປັນຕົວແທນ ເປັນຕົວແບບຂອງແມ່ຍິງລາວ ເວົ້າສະເພາະກັບແມ່ຍິງແຂວງຜົ້ງສາລີ ບັນດາເຜົ່າເນາະ ເຈົ້າ. ຕອນນີ້ຂໍເຊີນອັນນ້ອງ ເຈົ້າ ຂໍເຊີນນາງສາວທັງຫ້າ ຂຶ້ນມາຮັບລາງວັນຊົມເຊີຍເນາະ ເຈົ້າ ເຊີນ. ຫ້ານ້ອງເມື່ອກີ້ເນາະ ທີ່ວ່າຄັດຈາກ 10 ຮອດເປັນ 10 ນ້ອງເນາະ ເຊີນ ຫ້ານ້ອງເດີ ເຊີນ ຮອບ 10 ຄົນເມື່ອກີ້ເນາະ ເຊີນຫ້ານ້ອງເນາະ ຂຶ້ນຮັບລາງວັນຊົມເຊີຍ. ຂໍເຊຍຈາກຄະນະກຳມະການເດີ. ເຈົ້າ ສຳລັບການມອບລາງວັນຊົມເຊີຍໃຫ້ນາງສາວທັງຫ້ານ້ອງ ຂໍເຊີນທ່ານນາງ ວັນນະລີ ເຈນຄຳເລັກ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ຂຶ້ນມອບລາງວັນຊົມເຊີຍໃຫ້ແກ່ນາງສາວທັງຫ້າ ເຈົ້າ. ເຊີນເນາະ ຂໍສຽງຕົບມືດັງໆອີກເທື່ອໜຶ່ງພີ່ນ້ອງ. ຈາກການຕັດສິນຂອງຄະນະກຳມະການ ສຳລັບຄ່ຳຄືນມື້ນີ້ກະສົມຄວນ ສົມແລ້ວທີ່ວ່ານ້ອງເຮົາ ທີ່ວ່າໄດ້ຮັບຕົວແທນນາງສາວງາມຈາກແຂວງຜົ້ງສາລີ. ຕໍ່ໄປກະເປັນໜ້າທີ່ຂອງນ້ອງເຮົາທັງສາມເນາະ ທຳໜ້າທີ່ຈັດ ຊິເປັນຕົວແບບຕົວຢ່າງໃຫ້ກັບນ້ອງໆແຂວງຜົ້ງສາລີຂອງພວກເຮົາເນາະ. ພວກເຮົາຊິມີຄຳຄິດຄຳເຫັນກ່ຽວກັບກິດຈະກຳກິດຈະການຕ່າງໆ ໂດຍ ນ້ອງທັງສາມເຊີນມາທາງຂ້າງໜ້ອຍໜຶ່ງເນາະ. ເຈົ້າ ດົນຕີເດີ ດົນຕີ. ເຈົ້າເນາະ ວ່າຈັ່ງໃດນະ ຊ່າງພາບເຮົາຂຶ້ນມາຖ່າຍຮູບໄດ້ເດີນະ. ເຈົ້າ ຂໍສຽງຕົບມືອີກເທື່ອໜຶ່ງເນາະ ໃຫ້ກັບນ້ອງເຮົາທີ່ວ່າໄດ້ຮັບລາງວັນຊົມເຊີຍເນາະ. ມືກ້ອງເຮົາຢູ່ໃສເນາະ ທາງໂທລະພາບເຮົາຕອນນີ້ພ້ອມແລ້ວ. ຂໍເຊີນນ້ອງເຮົາຫຍັບໄປອີກໜ້ອຍໜຶ່ງເນາະ. ເຈົ້າ ແລະ ຕໍ່ໄປຂໍເຊີນທ່ານ ຄູຄຳ ຕຸລາພັນ ຮັກສາການຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ຂຶ້ນມອບລາງວັນຮອງຊະນະເລີດອັນດັບທີສອງ ໃຫ້ແກ່ນາງສາວງາມຊົນເຜົ່າໃນຄ່ຳຄືນນີ້. ຂໍສະຫຼັບໜ້ອຍໜຶ່ງເນາະ ນາງສາວຜູ້ໄດ້ອັນດັບທີສາມມາທາງນີ້ ທີໜຶ່ງໄປທາງນັ້ນເນາະ. ທີສາມມາທາງນີ້ ທີສອງຫຍັບມາອີກ ເຈົ້າ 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 ເຈົ້າເນາະ. ຂໍສຽງຕົບມືເປັນຈັງຫວະເນາະ. ເຈົ້າ ສຳລັບຮອງອັນດັບສອງ ຈະໄດ້ຮັບເງິນລາງວັນ ແລະ ສາຍສະພາຍ ພ້ອມດ້ວຍຂັນລາງວັນ. ຂໍສຽງຕົບມືດັງໆໃຫ້ແກ່ນາງສາວອັນດັບທີສາມ. ມືກ້ອງເດີ ຂໍມືກ້ອງເນາະ. ຂໍສຽງຕົບມືດັງໆເນາະ ກ່ຽວກັບນາງສາວຂອງພວກເຮົາ ຜູ້ ເຈົ້າ ຮັບອັນດັບທີສອງ. ແລະ ຕໍ່ໄປຂໍເຊີນທ່ານ ທອງສີ ເສົາສຸລິວົງ ກຳມະການປະຈຳພັກແຂວງ ຮອງເຈົ້າແຂວງແຂວງຜົ້ງສາລີ ເຈົ້າ ມອບລາງວັນຮອງຊະນະເລີດ. ເຊີນເນາະ ທ່ານທອງສີ ຂໍສຽງຕົບມືອີກເນາະ ແລ້ວກໍຂໍສຽງດົນຕີແດ່. ຂໍສຽງຕົບມືດັງໆອີກເທື່ອໜຶ່ງ. ເຈົ້າ ແລະ ຕໍ່ໄປ ຂໍຮຽນເຊີນທ່ານ ຄຳເຈນ ວົງໂພສີ ກຳມະການສູນກາງພັກ ເຈົ້າແຂວງແຂວງຜົ້ງສາລີ ຂຶ້ນມອບລາງວັນຊະນະເລີດໃຫ້ແກ່ນາງສາວຊົນເຜົ່າໃນຄ່ຳຄືນນີ້. ຂໍຮຽນເຊີນ. ເຈົ້າເນາະ ຫົວໃຈຂອງພີ່ນ້ອງແຂວງຜົ້ງສາລີ ຂໍສຽງຕົບມືດັງໆ. ຂໍສຽງດັງໆ ຂໍສຽງດັງໆ. ລາງວັນຊະນະເລີດ ສຳລັບງານປະກວດນາງສາວບັນດາເຜົ່າແຂວງຜົ້ງສາລີ ຕອນນີ້ ຂວັນໃຈຂອງພີ່ນ້ອງຜົ້ງສາລີ ບັນດາທ່ານພໍ່ແມ່ພີ່ນ້ອງເຮົາກໍຈະໄດ້ຮັບຮ່ວມກັນເນາະ ເປັນສັກຂີພະຍານຮ່ວມກັນ. ເຈົ້າ ເຈົ້າເນາະ ນ້ອງໆເຮົາຊຶ່ງນອກຈາກຈະມີຄວາມງາມ ແລ້ວກໍຍັງມີຄວາມຮູ້ຄວາມສາມາດ ເຮັດໃຫ້ຄະນະກຳມະການຕັດສິນຊີ້ຂາດອອກມາແບບ ເດັດຂາດວ່າຊັ້ນຊະເນາະ. ເຈົ້າ ສຳລັບນາງສາວຊົນເຜົ່າທີ່ໄດ້ຮັບລາງວັນຊະນະເລີດ ກໍຈະໄດ້ຮັບສາຍສະພາຍ ຂໍສຽງຕົບມື ລາງວັນ ແລະ ຂັນລາງວັນ. ເຈົ້າເນາະ ຢາກ ຕໍ່ໄປ ທ່ານເຈົ້າພາບເນາະ ຂໍຖືເປັນກຽດເຊີນກ່ອນ ທາງຄະນະກຳມະການເຮົາທຸກໆທ່ານເນາະ ຂຶ້ນຮ່ວມຖ່າຍຮູບກັບນາງສາວຂອງພວກເຮົາເນາະ ແລ້ວກໍຂໍເຊີນນາງສາວເຮົາເນາະ ທຸກໆນ້ອງເລີຍ ຂຶ້ນເທິງເວທີ ເພື່ອໃຫ້ບັນດາແຂກບັນດາທ່ານເຮົາໄດ້ພາບ ໄດ້ຮູບງາມໆ ຈາກເປັນທີ່ລະລຶກ ໃນງານປະກວດນາງສາວຂອງເຮົາ ສຳລັບຄ່ຳຄືນນີ້ເນາະ. ຂໍເຊີນນາງສາວເຮົາຂຶ້ນເທິງເວທີເນາະ ເພື່ອໃຫ້ຊ່າງພາບເຮົາ ຂໍເຊີນຊ່າງພາບຂຶ້ນເທິງກໍໄດ້ເດີເນາະ. ເຊີນເນາະ ແລ້ວກໍຂໍຖືເປັນກຽດເຊີນທາງທ່ານເຈົ້າແຂວງ ຮອງເຈົ້າແຂວງເນາະ ອີກເທື່ອໜຶ່ງ ແລ້ວກໍຜູ້ດ້ວຍທຸກໆອົງການຈັດຕັ້ງ ການນຳຂອງແຂວງເນາະ ເຈົ້າ ຂຶ້ນເທິງເວທີ ເພື່ອຮ່ວມຖ່າຍຮູບກັບນາງສາວງາມທີ່ເຂົ້າປະກວດໃນຄ່ຳຄືນນີ້.